ນອີກແລ້ວຈ້າ ເມື່ອລ່າສຸດອອນເນາະ ໄດ້ລົງຄລິບຣີແອັກຊັນວ່າໜຸ່ມລາວສຸດອັດອັ້ນຕັນໃຈເນາະ ທີ່ວ່າເຫັນຖະໜົນປະເທດໄທ ທີ່ເພິ່ນ ເຖິງມັນດີແລ້ວ ເພິ່ນກໍຍັງຂະຫຍາຍໃຫ້ມັນດີຂຶ້ນເລື້ອຍໆເນາະ ແລ້ວເຮັດໃຫ້ມະນຸດຖ້ຳນະທຸກຄົນຂາເນາະ ເຮັດໃຫ້ມະນຸດຖ້ຳບອກວ່າ ຄົນລາວກໍມີແຕ່ມຶງຜູ້ດຽວນັ້ນແຫຼະທີ່ອັດອັ້ນຕັນໃຈອີນາງ ເພິ່ນວ່າ ຖືກຄົນໄທປັ່ນຫົວແລ້ວ ຖືກຄົນໄທປັ່ນສະໝອງໄປແລ້ວ ຄົນລາວບໍ່ຕ້ອງການເອົາດອກ ຊິເອົາມາໜັກແຜ່ນດິນຫຍັງ ສາໄວສ້າງເອງກໍໄດ້ ເພິ່ນວ່າ. ໂອ້ຍ ອອນລະຍັງ ອໍ ສະແດງວ່າມະນຸດຖ້ຳນີ້ເພິ່ນຈະມັກສ້າງຖະໜົນເອງເນາະ ຫຼືຊັ້ນບໍ່ສ້າງຖະໜົນເອງກໍສ້ອມແປງຖະໜົນເອງເນາະ ອັນນີ້ຄືສະເພາະບາງຄົນ ຫຼືວ່າມະນຸດຖ້ຳທັງນັ້ນແຫຼະທຸກຄົນ. ມະນຸດຖ້ຳກໍຄື ເວົ້າງ່າຍກໍຄືພວກທີ່ກຳລັງໃກ້ຈະກາຍເປັນແບບຄືນສູ່ທຳມະຊາດແລ້ວນັ້ນເອງເນາະ ເພາະວ່າຄົນຍຸກໃໝ່ ຄົນລາວຫຼາຍໆຄົນ ອອນເຊື່ອວ່າຄົນລາວຫຼາຍໆຄົນກໍຢາກມີຖະໜົນຫົນທາງທີ່ມັນດີ ເພາະວ່າເຮົາເຫັນຕ່າງປະເທດ ຕ່າງແບບຫຼາຍໆປະເທດເນາະ ບໍ່ວ່າຈະເປັນໄທ ຫຼືວ່ານະ ເຂົາຖະໜົນຫົນທາງມັນເລີ່ມດີຂຶ້ນເນາະ ແຕ່ທາງເຮົາອີ່ຫຍັງຄືວ່າ ຄືແບບມີແຕ່ຫຼຸມມີແຕ່ບໍ່ ເຖິງຂັ້ນວ່າຂະໜາດລາດຢາງແລ້ວກໍຍັງຄືເກົ່າ ແລະກໍລ່າສຸດນະ ພີ່ໆ FC ຂາເນາະ ອ້າຍຈີນອ້າຍຫວຽດສ້າງໃຫ້ຖະໜົນລາວເນາະ ບໍ່ແມ່ນສ້າງໃຫ້ດອກ ກໍຄືຄົນລາວນີ້ແຫຼະທຸກຄົນເນາະ ເພິ່ນຈ້າງແບບນາຍທຶນຈີນເນາະ ມາສ້າງຖະໜົນລາດຢາງໃຫ້ ແລ້ວເປັນຈັ່ງໃດແລ້ວ? ໂອ້ໂຫ ອອນຢາກໃຫ້ເຫັນ ອອນຢາກໃຫ້ພາພີ່ໆ ມື້ນີ້ແຫຼະ ອອນຈະພາພີ່ໆໄປເບິ່ງຖະໜົນຫົນທາງທີ່ອ້າຍຫວຽດອ້າຍຈີນສ້າງໃຫ້ລາວເນາະ. ໂອ້ໂຫ ບອກໄວ້ເລີຍວ່າຖະໜົນລາດຢາງ ແຕ່ຄົນໄທຄິດວ່າ ອັນນະ ແຕ່ສຳລັບອອນຄິດວ່າມັນບໍ່ແມ່ນຖະໜົນລາດຢາງດອກ ອັນນີ້ຖະໜົນບໍ່ ເຂົາເອີ້ນຈັ່ງໃດ ເຂົາເອີ້ນວ່າອີ່ຫຍັງເນຍ ໂອ້ຍ ຈັກຊິວ່າຈັ່ງໃດອະ. ເພື່ອບໍ່ໃຫ້ເປັນການເສຍເວລາ ດຽວເຮົາໄປຮັບຊົມຮັບຟັງພ້ອມໆກັນເລີຍຈ້າ ຖະໜົນທີ່ອ້າຍຈີນສ້າງໃຫ້ລາວເນາະ ວ່າມັນຈະຄືຖະໜົນທີ່ຄົນໄທສ້າງໃຫ້ຄົນລາວບໍ່? ປະ ດຽວໄປເບິ່ງນຳກັນຈ້າ. ກ່ອນອື່ນເນາະ ອອນກໍຕ້ອງຂໍອະນຸຍາດບ່າວທອນຝັ່ງໂຂງຫຼາຍໆເດີຈ້າເນາະ. ຄລິບຕົ້ນສະບັບອອນຈະປັກໝຸດລິງທີ່ໃຕ້ຄອມເມັນຂອງອອນເດີຈ້າ. ກໍຢ່າລືມໄປເປັນກຳລັງໃຈໃຫ້ອ້າຍເພິ່ນເດີຈ້າ. ອ້າຍເພິ່ນກໍເຮັດຄລິບເນາະ ເຮັດຄລິບຢູ່ທາງບ້ານເນາະ ຖ່າຍຖະໜົນຫົນທາງ ຫຼື ຊີວິດການໄປເປັນມານີ້ແຫຼະເນາະທຸກຄົນ. ດຽວຢ່າລືມໄປເປັນກຳລັງໃຈໃຫ້ເພິ່ນຫຼາຍໆເດີຈ້າເນາະທຸກຄົນ. ປະ ເພື່ອບໍ່ໃຫ້ເປັນການເສຍເວລາ ດຽວເຮົາໄປຮັບຊົມຮັບຟັງຄລິບພ້ອມໆກັນເລີຍຈ້າ. ຖະໜົນເສັ້ນນີ້ກະເປັນຖະໜົນທີ່ກວ້າງຢູ່ ໃຫຍ່ນະທຸກຄົນເນາະ. ດ້ານຫຼັງບ່າວທອນຈະມຸ່ງໜ້າໄປ ອອກໄປຖະໜົນເສັ້ນຫຼັກຂອງປະເທດລາວເນາະ ຖະໜົນທາງເລກ 13 ໃຕ້ເນາະ. ອອກໄປນີ້ປະມານ 200 ແມັດກໍພໍເລີຍ ຖະໜົນເສັ້ນຫຼັກນະທຸກຄົນເນາະ. ດຽວບ່າວທອນຈະພາທຸກຄົນໄປທາງໜ້າເລີຍເນາະ ວ່າທາງເສັ້ນນີ້ມັນຮອດໃສເນາະ ໄປເບິ່ງສະພາບຖະໜົນຫົນທາງເນາະ ທີ່ຈີນເພິ່ນສ້າງໄວ້ນະທຸກຄົນ. ບ່າວທອນກະບໍ່ໄດ້ມາຖ່າຍດົນແລ້ວ ບໍ່ໄດ້ມາເບິ່ງດົນແລ້ວນະ. ໄປຊົມກັນເລີຍນະທຸກຄົນເນາະ. ມື້ນີ້ບ່າວທອນກໍເອົາລົດໄຟຟ້າມາ. ລົດອາດຈະມີລົດບັນທຸກເນາະທຸກຄົນເນາະ ລົດບັນທຸກ ບັນທຸກຂອງຈີນ ຫວຽດນາມ ຫຼືວ່າໄທນະທຸກຄົນເນາະ ເພິ່ນໃຊ້ຖະໜົນເສັ້ນນີ້ເນາະ ອາດຊິຊຸດໂຊມ ຫຼືວ່າພັງແຕກຕາມການໃຊ້ງານນະທຸກຄົນເນາະ. ດຽວເຮົາໄປຊົມນຳກັນເລີຍວ່າຊິເປັນຈັ່ງໃດນະທຸກຄົນເນາະ. ຝັ່ງນີ້ຈະເປັນໂຄງການນະທຸກຄົນເນາະ ໂຄງການຍາວນານເລີຍໂຕນີ້. ເພິ່ນວ່າເພິ່ນຊິເຮັດເມືອງໃໝ່ຂອງລາວເນາະ ເມືອງພູຂຽວນະຄອນ ເພິ່ນວ່າ ແມ່ນເບິດເລີຍນີ້ເນາະ. ບໍ່ແມ່ນດິນຂອງເອກະຊົນເດ້ ລັດກໍບໍ່ແມ່ນນະທຸກຄົນເນາະ ຖືວ່າລັດເພິ່ນຊື້ໄວ້ເນາະ. ແຕ່ບ່າວທອນວ່າໜ້າຈະບໍ່ຫວິດເງິນທຶນຈີນນະ. ເບິ່ງຖະໜົນບ້ານເຮົານະທຸກຄົນ ເບິ່ງໂຄດສົກກະປົກເລີຍທຸກຄົນ ບໍ່ຄືປະເທດໄທເດ້. ເບິ່ງໄໝ ເບິ່ງ ໂຄດສົກກະປົກໂສໂຄກແຮງນະທຸກຄົນເນາະ. ຖ ຖ້າເປັນປະເທດໄທນະ ບ່າວທອນບອກ ໜ້າຈະມີເທດສະບານລົງມາຕວດສອບເນາະທຸກຄົນເນາະ. ນີ້ເບິ່ງ ຕ່າງກັບປະເທດໄທຫຼາຍ ຫຼາຍແຮງນະທຸກຄົນ ຫຼາຍແທບທຽບກັນບໍ່ຕິດເລີຍແຫຼະ. ນະລົກຊັດໆ ອັນນີ້ເສຍ ເປື້ອນກໍເປື້ອນ ເໝັນກໍເໝັນ. ນີ້ເຫັນບໍ່ ລົດບັນທຸກທຸກຄົນ ລົດຫວຽດນີ້ເຫັນບໍ່ ລົດຫວຽດໜ້າຈະໄປກຳແພງນະຄອນ ໄປ ສປປ ລາວເນາະ ແຕ່ຄົນຫວຽດທັງເບິດເນາະ. ເບິ່ງ ສອງຂ້າງທາງຈະເປັນປ່າໝົດເລີຍທຸກຄົນ ສົກກະປົກນະ ບ່າວທອນເວົ້າເລີຍ. ນີ້ ເຂົາເອົາຂະຫຍະມາຖິ້ມໃສ່ນະທຸກຄົນ. ອັນນີ້ກໍຈະເປັນໂຄງການໝົດເລີຍເດີ ນີ້ເດີທຸກຄົນເນາະ. ອັນນີ້ຝັ່ງນີ້ກໍເປັນໂຄງການໝົດເລີຍ. ທາງໜ້າບ່າວທອນນີ້ຈະເປັນສວນຢາງ ສວນຢາງກໍຖືກໂຄງການເບິດເລີຍທຸກຄົນ. ນີ້ ໄຟໄໝ້ປ່າ ຈູດຂະຫຍະ ທຸກຄົນເອົາຂະຫຍະມາຖິ້ມແລ້ວກໍຈູດ ແລ້ວກໍໄຟໄໝ້ປ່າ ເກີດການເສຍຫາຍ ເກີດສ້າງຄວາມຊິບຫາຍແກ່ສິ່ງແວດລ້ອມນະທຸກຄົນເນາະ. ນີ້ເບິ່ງນີ້ ປາໂທ້ ທາງບ່ອນນີ້ເນາະທຸກຄົນ. ໂພດ ອັນນີ້ມັນໜອງສະບໍ່ນີ້ ບໍ່ປານີ້ ອັນນີ້ ປາ ບໍ່ປານີ້. ໄປທາງໃດລະບາດນີ້ ບໍ່ປານີ້. ເປັນບໍ່ປາເລີຍ ທາງລາດຢາງທຸກຄົນ ເບິ່ງນີ້ ທາງລາດຢາງແຕກພັງຊິບຫາຍໝົດ ລົດພ່ວງທຳ. ໂອ້ໂຫ ໂອ້ຍ ໄປຍັງໄງວະ ອັນນີ້ ໂອ້ໂຫ ທຸກຄົນ ທາງ ຕາຍ ຕາຍ ຢ່າງເงี้ຍ ຕາຍ. ຢ່າພູດເຖິງລົດຍົນ ຫຼື ມໍເຕີໄຊເລີຍ. ໂອ້ໂຫ ຈັກກະຍານນີ້ກໍຫຍຸ້ງນະ ຈັກກະຍານນີ້ກໍຍັງຍາກ. ທາງທຸກຄົນ ຝັ່ງນີ້ຈະເປັນສວນຢາງນະທຸກຄົນເນາະ ຖະໜົນຫົນທາງ. ທາງເສັ້ນນີ້ນີ້ ປຽບສະເໝືອນທາງຫຼັກຂອງເລກ 13 ໃຕ້ຄືກັນນະທຸກຄົນເນາະ. ເພິ່ນແບ່ງອອກມາເປັນສອງ ມາທາງນີ້ກໍໄດ້ ຊອດຫາກັນຮອດຄືກັນນະທຸກຄົນເນາະ. ແຕ່ວ່າຄືເວົ້າຫັ້ນແຫຼະ ສີມືຈີນ ເຮັດຫຍັງກໍບໍ່ຮອດປີ ພັງຊິບຫາຍເບິດ. ເຮັດເອົາເງິນນະທຸກຄົນເນາະ ໂຄງການຈີນເນາະ. ຄື FC ແຕ່ລະຄົນຮູ້ໆກັນເນາະວ່າ ມັນມີຄວາມໝັ້ນຄົງບໍ່ ຫຼືວ່າບໍ່ໝັ້ນຄົງເນາະ. ຈີນເພິ່ນເຮັດເນາະ ເຮັດເອົາເງິນຊື່ໆ ບໍ່ມີຄຸນນະພາບນະທຸກຄົນ. ແນວນີ້ເລີຍ ການສັນຈອນ ການໃຊ້ຖະໜົນຫົນທາງລຳບາກນະທຸກຄົນເນາະ. ເບິ່ງຄືຊິດີນະທຸກຄົນເນາະ ທາງເນາະ ບວມໝົດເລີຍນະນີ້ນະທຸກຄົນເອີຍ ບໍ່ໄດ້ສະບາຍເດ້. ສັງເກດເບິ່ງວ່າທອນຂັບລົດໄຟຟ້ານີ້ ນີ້ເຫັນປະ ສັ່ນຢູ່ ສ່ຳດຽວກັບລົດໂຕນຂຸມນະທຸກຄົນເນາະ ລົດໂຕນຂຸມເລີຍ. ທາງມັນບໍ່ໄດ້ລຽນເນາະ ເບິ່ງໃນກ້ອງຄືລຽນຢູ່. ນີ້ໄຟໄໝ້ປ່າທັງເບິດເລີຍ. ບ່າວທອນເສຍດາຍທາງ ມັນກວ້າງມັນໃຫຍ່ເນາະ ແຕ່ວ່າຂາດການດູແລ ຂາດ ທຸກຄົນ ນີ້ແຫຼະ ເຮັດແນວໃດຈັ່ງຊິຄືບ້ານຄືເມືອງເພິ່ນເນາະ. ຄາແຕ່ນຳເອົາຂະຫຍະມາຖິ້ມກັບຖະໜົນແຕກບ່ອນນັ້ນເນາະທຸກຄົນ ໝຸ່ນອຸຍປຸຍເລີຍ ບໍ່ເຫຼືອຫຍັງສັກຢ່າງ. ໄປໄດ້ແຕ່ລົດພ່ວງຫັ້ນແຫຼ້ວ ລົດນ້ອຍຊິໄປໄດ້ເນາະທຸກຄົນ ເລະເທະກັນບັດນີ້. ນີ້ເຫັນບໍ່ທຸກຄົນ ອັນນີ້ກະທາງເຂົ້າໂຄງການເດ້ທຸກຄົນເດ້ນີ້ ທາງເຂົ້າໂຄງການເດ້ນີ້ໄດ໋ ທາງເຂົ້າເມືອງໃໝ່ເລີຍເດ້ນີ້ ທີ່ເພິ່ນເຮັດເມືອງໃໝ່ນີ້ຄືທາງໃຫຍ່ພຸ້ນເລີຍ. ຕອນແລກນີ້ງາມແທ້ນີ້ ຕອນແລກນີ້ງາມ ຄືຊິແບບເຮັດພາຍໃນ 5-6 ປີ ທີ່ຈິງທີ່ໄຫນໄດ້ເນາະ ຜ່ານມາປະມານ 10 ປີໄດ້ເນາະທຸກຄົນ ຈົນຫຍ້າຕົ້ນໄມ້ໃຫຍ່ຄືເກົ່າ. ໂອ້ ຢູ່ນີ້ກໍເປັນໜອງສະອີກທຸກຄົນ. ນີ້ເຫັນບໍ່ທຸກຄົນ ທາງໜ້າບ່າວທອນຈະເປັນຖະໜົນເສັ້ນຫຼັກເລກ 13 ໃຕ້ເນາະທຸກຄົນເນາະ. ນີ້ ໂອ້ ໜອງສະ ເອົາປາມາລ້ຽງໄວ້ຊິເຈົ້າ ປາມາລ້ຽງເລື້ອຍໆນີ້. ປາໂທ້ ໂອ້ ໜອງ ນີ້ທຸກຄົນ ນີ້ໆໆ ເອົາປ ປາມາລ້ຽງໄດ້ເລີຍນີ້ ນີ້ ນີ້ກໍເປັນເນາະ ທາງ ຊ່າງວ່າ ຍອມແລ້ວແນວນີ້ເສຍ ໄປ ໄປ ບ່າວທອນຈະພາຊົມບັນຍາກາດດ້ານຫຼັງກັບຄືນບາດນີ້ເນາະ. ຕົ້ນໄມ້ໃບຫຍ້າ ນີ້ໆ ບ່ອນນີ້ເປັນເສົາເຫຼັກນະທຸກຄົນ. ນີ້ໆ ບ່າວທອນຊິເບິ່ງນີ້ ນີ້ໆ ເຫັນບໍ່ ຕົວໝໍ້ນີ້ ເສົາເຫຼັກນີ້ທຸກຄົນ ເຫຼັກຍັງຄ້າງຍ່າງຢູ່ ຈັກເພິ່ນຊິເຮັດຫຍັງຕອນ ກໍຈົບກັນໄປເປັນທີ່ຮຽບຮ້ອຍແລ້ວເນາະທຸກຄົນຈ້າ. ອອນກໍເອົາຄລິບຂອງເພິ່ນມາເປັນບາງສ່ວນເນາະ ອອນບໍ່ໄດ້ເອົາມາເບິດເນາະທຸກຄົນ ເນື່ອງຈາກວ່າມັນຍາວນະ ຢ້ານພີ່ໆ FC ເບື່ອເນາະ. ຖ້າຢາກເບິ່ງເບິດກໍສາມາດໄປເບິ່ງໃນຊ່ອງຂອງເພິ່ນໄດ້ເດີຈ້າເນາະ. ດຽວອອນປັກໝຸດລິງໄວ້ທີ່ໃຕ້ຄອມເມັນເນາະ. ເປັນຈັ່ງໃດກັນແດ່ພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່ ຖະໜົນລາດຢາງທີ່ຄົນຈີນສ້າງໃຫ້ຄົນລາວ? ແຕ່ເຮົາກໍບໍ່ຮູ້ດອກເບື້ອງລຶກເບື້ອງຫຼັງວ່າລາວອະກູ້ມາຈາກຈີນບໍ່ ຫຼືວ່າຈີນສ້າງໃຫ້ຟຣີ. ທີ່ຈິງອະຈີນບໍ່ມີດອກທີ່ວ່າຈະສ້າງໃຫ້ຄົນລາວຟຣີໆນະ ກໍຕ້ອງມີເງື່ອນໄຂອີ່ຫຍັງສັກຢ່າງຫັ້ນແຫຼະເນາະ. ເຮັດໃຫ້ວ່າຖະໜົນລາດຢາງສຳລັບຄົນລາວເນາະ ເປັນຫຼຸມເປັນບໍ່. ອັນນີ້ສະເພາະໜ້າແລ້ງເທົ່ານັ້ນນະທຸກຄົນເນາະ. ຊ່ວງທີ່ເພິ່ນຖ່າຍຄລິບຄືໜ້າແລ້ງເນາະ ແຕ່ຖ້າໜ້າຝົນມາແລ້ວ ອອນບໍ່ຢາກຄິດວ່າມັນຈະເປັນຈັ່ງໃດນະ. ບອກເລີຍວ່າ ໄປຍາກມາຍາກແນ່ນອນເນາະ ຖ້າເປັນໜ້າຝົນນະ ລົດໃຫຍ່ລົດຫຍັງ ເດີນທາງສະດວກສະບາຍ. ບາງຄົນກໍຄິດວ່າ ເອີຍ ອອນຄືຈະມາວິຈານ. ບໍ່ແມ່ນວ່າມາວິຈານເນາະ ອອນແຄ່ຢາກໃຫ້ມອງອີກມຸມໜຶ່ງວ່າ ຄົນເຮົາເນາະ ກໍຄວນຈະຫູຕາສະຫວ່າງບ້າງ ແລ້ວກະຄວນເຫັນວ່າບ້າງວ່າເຂົາມາອີ່ຫຍັງກັບບ້ານເຮົາ ແລ້ວກະເລື່ອງກ່ຽວກັບການສ້າງຖະໜົນຫົນທາງກັນ. ຖ້າແລະພໍຂ່າວເນາະ ລົດບັນທຸກເກີນນ້ຳໜັກຫັ້ນນະ ເກີນນ້ຳໜັກເນາະ ກະໄປແລ່ນໃນຖະໜົນຫັ້ນ ແປັບດຽວມັນກະພັງ ແມ່ນບໍ່ລະພີ່ໆ FC ເນາະ? ມັນບໍ່ກີ່ເດືອນດອກຖ້າສ້າງແລ້ວ ເພາະວ່າລົດບັນທຸກຈັກຕັນ ຈັກເທົ່າໃດຕັນເນາະ ທີ່ວ່າບັນທຸກສິ່ງຂອງແລ່ນຜ່ານ ແລ່ນໄປແລ່ນມາ ມັນກະຕ້ອງມີກັນທີ່ພັງບ້າງເນາະ. ເຖິງຄົນທີ່ວ່າເຂົາ ທີ່ວ່າຖະໜົນທີ່ວ່າ ຖະໜົນທີ່ເຂົາມັນດີໆ ແລ້ວກະຄົງຄຸນນະພາບ ກະເພາະວ່າເຂົາກຳນົດຕາມກົດໝາຍເນາະ ກຳນົດກົດເກນວ່າບໍ່ໃຫ້ລົດບັນທຸກບັນທຸກນ້ຳໜັກເກີນໄປ ຈະແລ່ນຖະໜົນເສັ້ນນີ້ເສັ້ນນີ້ເນາະ. ແຕ່ຄືເວົ້າແລ້ວທຸກຄົນ ບ້ານເຮົາເນາະ ມັນບໍ່ອີ່ຫຍັງເນາະທຸກຄົນ ຄືສາມາດແລ່ນໄດ້ ແລ່ນໄດ້ ແລ້ວເປັນຈັ່ງໃດ ຖະໜົນເປັນຫຼຸມເປັນບໍ່ ຄືອ້າຍທອນເພິ່ນເວົ້າວ່າຖະໜົນນີ້ເປັນໜອງສະແລ້ວແຫຼະເນາະ ສາມາດປ່ອຍປາໄດ້ນັ້ນເອງ. ໂອເຄເນາະ ຈາກພີ່ໆ FC ພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່ ກໍຢ່າລືມຄອມເມັນມາພູດຄຸຍກັນເດີຈ້າ. ສຳລັບຄລິບນີ້ ອອນກໍຕ້ອງຂໍຕົວລາໄປພຽງເທົ່ານີ້ເດີຈ້າ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ເນາະ. ຄືມະນຸດຖ້ຳເພິ່ນເວົ້າແຫຼະ ເພິ່ນພູມໃຈໃນສິ່ງທີ່ຄົນຈີນສ້າງໃຫ້ ຖະໜົນເປັນຫຼຸມເປັນບໍ່ເນາະ ແຕ່ເພິ່ນບໍ່ພູມໃຈທີ່ຖືກຄົນໄທປັ່ນຫົວພວກອອນວ່າຊັ້ນ. ຄົນໄທບໍ່ໄດ້ປັ່ນຫົວອີ່ຫຍັງດອກເນາະ ເຮົາແນມດ້ວຍພາບຈິງ ເຮົາສຳຜັດດ້ວຍ ເວົ້າງ່າຍຄືເຮົາໄດ້ສຳຜັດດ້ວຍການໃຊ້ຊີວິດຂອງເຂົາ ແລະກະການເວົ້າການຈາ ການບໍ່ຖືໂຕ ແລະກະການໃຫ້ຄວາມຮູ້ມາກມາຍ. ບໍ່ມີດອກເຂົາຊິມາປັ່ນຫົວພວກອອນເນາະ ບໍ່ມີເດັດຂາດ ບອກໄວ້ເລີຍເນາະ. ແຕ່ສຳລັບຄລິບນີ້ນະ ໄປແລ້ວຄ່ະ ສະຫວັດດີຄ່ະ. ດຽວເວົ້າຫຼາຍ ດຽວພີ່ໆ FC ລຳຄານເນາະ. ໄປແລ້ວຄ່ະ ສະຫວັດດີຄ່ະ ບາຍບາຍ.